ນນີ້ເຮົາຢູ່ທີ່ຟູອຽນ ປະເທດຫວຽດນາມທຸກຄົນ ແລະ ສະຖານທີ່ທີ່ເຮົາຢູ່ນີ້ເອີ້ນວ່າມຸຍດຽນ. ມຸຍດຽນຈະເປັນສະຖານທີ່ທ່ອງທ່ຽວໜຶ່ງສຳລັບຊົມພະອາທິດຂຶ້ນ. ບ່ອນນີ້ຈະໂດດເດັ່ນກໍຄືເວລາຕາເວັນຂຶ້ນ, ສະຖານທີ່ແຫ່ງນີ້ຈະເປັນບ່ອນທຳອິດທີ່ໄດ້ຮັບແສງອາທິດຂອງຫວຽດນາມເນາະ. ເຂົາກໍເລີຍນິຍົມບ່ອນນີ້ມາເປັນບ່ອນທີ່ຮັບຊົມພະອາທິດຂຶ້ນ. ນີ້ ງາມ ບັນຍາກາດຢູ່ນີ້ ແລະ ຢູ່ທາງໜ້າ ທາງເທິງນີ້ເນາະ ຂີ່ຂຶ້ນໄປນະ ຈະມີປະພາຄານຫັ້ນເດ້ ແຕ່ວ່າເປັນເສົາຂຶ້ນມາ ແລ້ວກໍຈະມີໄຟທີ່ວ່າມັນຈະໝູນອ້ອມກາງຄືນຫັ້ນເດ້. ສຳລັບພາສາຫວຽດເຮົາກໍແມ່ນຫາຍດັງ ຄັນພາສາໄທກໍປະພາຄານ ສ່ວນພາສາລາວບໍ່ຮູ້ ເພາະວ່າບ້ານເຮົາບໍ່ມີທະເລເນາະ ກໍໃຊ້ຄຳພາສາໄທເນາະ ຕົວນັ້ນ ຫຼືວ່າພາສາລາວມີບໍ່ ເຮົາບໍ່ຮູ້ເດ້ຕົວນີ້. ຄັນວ່າມັນມີກໍຄອມເມັນໃຫ້ເຮົາຮູ້ຕື່ມເນາະ. ໄປ ເຮົາຈະອອກໄປຢ້ຽມຢາມຕື່ມນະທຸກຄົນ ແຕ່ວ່າຕອນນີ້ຂໍຖ່າຍຮູບຖ່າຍຫຍັງຕື່ມກ່ອນ. ລະຫວ່າງທາງຊິໄປຍາຈາງເນາະ ນີ້ຄືບ່ອນເຂົາຂຶ້ນປາເລີຍນະທຸກຄົນ ພວກຂຶ້ນພວກອາຫານທະເລເດ້ ໝູ່ບ້ານຊາວປະມົງຫັ້ນນະ ຂ້າງຫຼັງເຮົາເຕັມເລີຍ ແລ້ວເຂົາກໍຈະຂາຍຂອງກິນຢູ່ນີ້. ກໍເບິ່ງພູ ເບິ່ງເກາະຕົວນັ້ນງາມນະ ມັນເປັນອັນຄືຫີນໂຜ່ຂຶ້ນມາຈາກນ້ຳຫັ້ນນະ. ໄປ ດຽວມັນຊິບໍ່ທັນການ ໄປຍາຈາງກ່ອນ ອີກປະມານ 80 ຫຼັກ.